ເຈົ້າໜ້າທີ່ຕຳຫຼວດຂອງໄທລວບສາມໜຸ່ມລາວຄ້າເຮືອຈັກຫາງຍາວກາງແມ່ນ້ຳຂອງ, ເຊິ່ງມັກອ້າງວ່າເປັນໜ່ວຍງານລາດຕະເວນອອກປະຕິບັດໜ້າທີ່, ແຕ່ວ່າຕຳຫຼວດຂອງໄທບໍ່ເຊື່ອ, ກໍເລີຍທຳການຈັບກຸມທັງສາມຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເຫດການທີ່ເກີດຂຶ້ນຢູ່ກາງລຳແມ່ນ້ຳຂອງ, ກໍຄືຕຳຫຼວດຂອງໄທນີ້ໄປກວດພົບວ່າມີຜູ້ຊາຍລາວຈຳນວນສາມຄົນກຳລັງຂີ່ເຮືອຈັກຢູ່ກາງແມ່ນ້ຳຂອງ, ເຊິ່ງວ່າອ້າງວ່າເປັນໜ່ວຍງານລາດຕະເວນອອກປະຕິບັດໜ້າທີ່, ແຕ່ວ່າຕຳຫຼວດໄທນີ້ບໍ່ເຊື່ອ, ກໍເລີຍວ່າມີການຈັບກຸມທັງສາມຄົນຢູ່ກາງແມ່ນ້ຳຂອງ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ ກໍຄືສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 31 ມັງກອນ 2026 ເວລາປະມານ 15 ໂມງ 15 ນາທີ, ເຈົ້າໜ້າທີ່ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງເຂດໜອງຄາຍ ໂດຍສະຖານີເຮືອສີຊຽງໃໝ່ ໄດ້ນຳກຳລັງເຂົ້າສະກັດຈັບກຸມຜູ້ຕ້ອງຫາຊາຍສັນຊາດລາວຈຳນວນສາມຄົນ, ພ້ອມກວດຍຶດເຮືອຈັກຫາງຍາວຈຳນວນສອງລຳບໍລິເວນກາງແມ່ນ້ຳຂອງ, ຂະນະທີ່ພະຍາຍາມທີ່ຈະກະທຳຄວາມຜິດໃນລັກສະນະຂ້າມແດນໂດຍບໍ່ຜ່ານຂະບວນການຕາມກົດໝາຍ. ຈາກການກວດສອບພົບວ່າ ຜູ້ຕ້ອງຫາກຸ່ມນີ້ມີພຶດຕິກຳການກະທຳຜິດໃນລັກສະນະຊ້ຳເດີມຊ້ຳຊາກ ແລະ ມັກແອບອ້າງວ່າຮູ້ຈັກກັບເຈົ້າໜ້າທີ່ໃນພື້ນທີ່, ລວມເຖິງມັກອ້າງຕົນເອງວ່າເປັນສາຍຂ່າວ ຫຼືວ່າເປັນເຈົ້າໜ້າທີ່ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງຢູ່ເປັນປະຈຳ ເພື່ອຄວາມສະດວກໃນການກະທຳຄວາມຜິດ ແລະ ສ້າງຄວາມເຂົ້າໃຈຜິດໃຫ້ກັບໜ່ວຍງານລັດຖະການໃນພື້ນທີ່ຈົນເກີດຄວາມເສື່ອມເສຍ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາໜັກ ກໍຄືຕາມຄວາມຜິດພະລາຊະບັນຍັດຄົນເຂົ້າເມືອງ ແລະ ຄວາມຜິດຕາມພະລາຊະບັນຍັດພາສີ, ທຳການຄວບຄຸມຕົວຜູ້ຕ້ອງຫາຊາວລາວທັງສາມຄົນ ພ້ອມກັບຂອງກາງທັງໝົດ ສົ່ງພະນັກງານສອບສວນ ສພ ສີຊຽງໃໝ່ ເພື່ອດຳເນີນຄະດີຕາມກົດໝາຍຂອງໄທຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວ. ຄືຕອນນີ້ຍັງບໍ່ທັນໄດ້ສະຫຼຸບວ່າສາມຄົນນັ້ນມີຈຸດປະສົງຫຍັງເພື່ອທີ່ຈະຂ້າມໄປຍັງຝັ່ງໄທເນາະ, ກໍຄືຂັບເຮືອໄປໃກ້ຝັ່ງໄທແລ້ວເຂົ້າຊາຍແດນໄທ ກໍເລີຍວ່າມີການຖືກຈັບ ຫຼືອາດຈະເປັນຂະບວນການອາຊະຍາກຳຂ້າມຊາດລະຫວ່າງໄທ ແລະ ລາວເນາະ. ອັນນີ້ກໍຍັງບໍ່ຮູ້ຄືກັນ ເພາະວ່າເພິ່ນຍັງບໍ່ທັນໄດ້ສະຫຼຸບ, ແຕ່ວ່າເພິ່ນຈັບໂຕໄປກ່ອນແລ້ວ ເພາະວ່າຂ້າມໄປເຂດຊາຍແດນໄທ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືເຈົ້າໜ້າທີ່ກຳປູເຈຍໄດ້ບຸກເຂົ້າໄປສູນສະແກມເມີ, ສາມາດລວບໄດ້ທັງໝົດແມ່ນ 2,223 ຄົນ, ໃນນັ້ນມີຄົນລາວຢູ່ນຳສອງຄົນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Khmer Times. ໃນຕອນເຊົ້າຂອງວັນທີ 31 ມັງກອນ 2026 ກອງກຳລັງຊ່ຽວຊານຕຳຫຼວດແຫ່ງຊາດກຳປູເຈຍ ໄດ້ເປີດປະຕິບັດການປາບປາມສະຖານທີ່ຕົ້ມຕຸນອອນລາຍຂະໜາດໃຫຍ່ໃນເມືອງບາເວສ ແຂວງສະຫວາຍຫຼຽງ ປະເທດກຳປູເຈຍ. ກຳລັງຕຳຫຼວດຈາກກອງບັນຊາການຕຳຫຼວດແຫ່ງຊາດໄດ້ຮ່ວມມືກັບໄອຍະການຂອງສານແຂວງສະຫວາຍຫຼຽງ ເພື່ອເປີດປະຕິບັດການປາບປາມກຸ່ມຕ້ອງສົງໄສຕົ້ມຕຸນອອນລາຍ ພາຍໃນເຂດຄາສິໂນວັນເຈືອງ ເຊິ່ງປະກອບດ້ວຍອາຄານ 22 ຫຼັງ ຕັ້ງຢູ່ບ້ານຕາເບັບ ເມືອງບາວິດ ແຂວງສະຫວາຍຫຼຽງ. ຜູ້ບັນຊາການຕຳຫຼວດແຫ່ງຊາດກ່າວວ່າ ປະຕິບັດການຂະໜາດໃຫຍ່ໃນຄັ້ງນີ້ ແມ່ນນຳໂດຍຮອງຜູ້ບັນຊາການຕຳຫຼວດແຫ່ງຊາດຂອງກຳປູເຈຍ ໂດຍໃຊ້ກຳລັງພົນທີ່ມີທັກສະຊ່ຽວຊານທັງໝົດແມ່ນ 700 ຄົນ. ຜົນປາກົດວ່າເຈົ້າໜ້າທີ່ສາມາດຈັບກຸມຜູ້ຕ້ອງຫາຊາວຕ່າງຊາດໄດ້ທັງໝົດແມ່ນ 2,044 ຄົນ, ໃນນັ້ນປະກອບມີຊາວຈີນ 1,792 ຄົນ ແລະ ຊາວຫວຽດນາມ 177 ຄົນ, ຊາວມຽນມາ 179 ຄົນ ແລະ ຊາວເນປານ 30 ຄົນ, ຊາວໄຕ້ຫວັນຫ້າຄົນ, ຊາວມາເລເຊຍໜຶ່ງຄົນ ແລະ ມີຊາວລາວຂອງເຮົາກໍຄືສອງຄົນ ແລະ ຊາວອິນເດຍ 36 ຄົນ, ຊາວເມັກຊິໂກແມ່ນໜຶ່ງຄົນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າມີການບຸກເຂົ້າໄປຈັບກຸມ ກໍຄືໃຊ້ເຈົ້າໜ້າທີ່ຂອງກຳປູເຈຍ 700 ຄົນ ແລ້ວກໍບຸກເຂົ້າໄປໄດ້ 2,000 ກວ່າຄົນເນາະ ສຳລັບກຸ່ມສະແກມເມີ ລວມທັງກຳປູເຈຍເນາະ. ສຳລັບແຕ່ຕ່າງຊາດກໍຕົກຢູ່ 2,000 ກວ່າ ແລະ ກໍຄື 2,044 ຄົນ ທີ່ເຫຼືອແມ່ນຄົນກຳປູເຈຍ. ຖືວ່າເປັນການທຳລາຍເຄືອຂ່າຍອາຊະຍາກຳຂ້າມຊາດກຸ່ມໃຫຍ່ສົມຄວນສຳລັບກຳປູເຈຍເນາະ. ກໍຄືຫຼັງໆມານີ້ເຫັນໄດ້ຊັດເຈນວ່າກຳປູເຈຍເຂົາເຈົ້າມີຄວາມຈິງຈັງຂຶ້ນຫຼາຍກັບເລື່ອງຂອງການປາບປາມສະແກມເມີຂ້າມຊາດ. ຮູ້ສຶກວ່າການປະຕິບັດງານເຫັນເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ເຖິງວ່າຈະກວາດລ້າງສ່ຳໃດກໍຕາມ, ກຸ່ມສະແກມເມີໃນກຳປູເຈຍກໍຍັງບໍ່ໝົດໄປງ່າຍໆ ເພາະວ່າມີການປາບປາມຢ່າງຕໍ່ເນື່ອງ, ແຕ່ກະຍັງມີມາເລື້ອຍໆ. ສັງເກດແຕ່ລະຄັ້ງທີ່ມີການປາບປາມ ຫຼືວ່າກວາດລ້າງ, ສ່ວນໃຫຍ່ຈະເປັນຊາວຕ່າງຊາດຈຳນວນຫຼາຍເນາະ ທີ່ສາມາດຖືກຈັບກຸມໄດ້. ອັນນີ້ກໍເປັນຜົນງານຂອງເຂົາເຈົ້າ, ຈັ່ງໃດກໍຊົມເຊີຍ, ເຖິງມັນຈະບໍ່ໝົດໄປ, ແຕ່ມັນກະຫຼຸດນ້ອຍຖອຍລົງກໍຍັງດີເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງ ວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.